ໂດຍ. ໄວ້ປ້ອນລູກນ້ອຍເຈົ້າແຫຼະ ມັນກິນມັນແຮງນ້ອຍ ລາວໃຫ້ໄປກິນແນວບໍ່ມີວິຕາມິນຫຼາຍ ແຮງນ້ອຍກວ່າເກົ່າແລ້ວລາວວ່າ. ລາວວ່າຊື້ຊີ້ນແຫ້ງໄປຝາກເອັນໜູນ້ອຍແດ່ລາວວ່າ. ໄປກັນມາໄວແດ່ ບັດທອງໄຊບັດພາວຢາກອັນນີ້ເຕົາ ລະໄປ ອາໄສໄປກັບທອງໄຊ ວ່າມີເງິນບໍ່ ວ່າກໍເລີຍບໍ່ມີເງິນ ຢາກໃຫ້ອອກຄ່ານ້ຳມັນໃຫ້ເພິ່ນນະ. ລູກບໍ່ມີເລື່ອງເງິນ 40 ພັນ ກໍຄືລູກວ່າໃຊ່ແມ່ນວ່າມີເງິນ 40 ພັນ. ເພິ່ນມາແຕ່ໃສ? ເພິ່ນມາແຕ່ໄທ ແລ້ວເພິ່ນມາສົ່ງ ມາຮອດອັນນີ້ສະຫວັນ ແລ້ວຢາກໃຫ້ໄປເອົາຫຼານຫັ້ນ ເອົາມາປີກ່ອນ ແລ້ວຢາກໃຫ້ທາງ ມາທາງເຮືອນນ້ອງນ້ຳຝົນອີກແລ້ວພີ່ນ້ອງ. ສະບາຍດີພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນ ພໍ້ກັນຄືເກົ່າ. ມື້ນີ້ເນາະ ແວ່ມາຫາທາງນ້ອງນ້ຳຝົນກ່ອນພີ່ນ້ອງເອີຍ. ມື້ນີ້ເປັນຈັ່ງໃດ? ໂອ້ຍ ມື້ນີ້ເອົ້າເດີ ມື້ນີ້ມາມື້ນັ້ນໜາວ ມື້ນີ້ເອົ້າໆ ມື້ນີ້ນະພີ່ນ້ອງເອີຍ. ມາຮອດຈອດເຖິງແລ້ວພຸ້ນ ທາງແມ່ຕູ້ຫຍັງແຊວໆຢູ່ ເຮັດຫຍັງເດ້ອັນນີ້. ເມັດອອນຊອນ ນ້ຳຝົນໄປສູ່ໄຂ່ມົດແດງແລ້ວບໍ່ເນາະ. ພີ່ນ້ອງ ກ່ອນອື່ນເນາະ ຂໍຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລ້ວກໍໃຫ້ກຳລັງໃຈເດີ. ຂອບຄຸນຂອບຄຸນທຸກຄົນທີ່ມາໃຫ້ກຳລັງໃຈ ແລ້ວກໍມາຕິດຕາມຊ່ອງຂອງສາວບຸນມາເນາະ. ຂອບຄຸນຂອບຄຸນເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມ. ຂອບຄຸນຂອບຄຸນຫຼາຍໆ ທີ່ເຂົ້າມາຄອມເມັນ ມາເບິ່ງຄລິບໃຫ້ບໍ່ຂ້າມໂຄສະນາ. ຂອບຄຸນຂອບຄຸນ ຜູ້ໃດເຂົ້າມາເບິ່ງແລ້ວໃຫ້ຢູ່ດີມີແຮງ ບຸນຄ້ຳນຳສູ່ ໃຫ້ອາຍຸໝັ້ນຂວັນຍືນ ໃຫ້ຮັ່ງໃຫ້ມີເດີ. ໃຜເຂົ້າມາເບິ່ງຊ່ອງຂອງສາວບຸນມາເນາະ. ດຽວຊິໄປຫາທາງເຂົ້າແມ່ຕູ້ວ່າ ເປັນຫຍັງເດ້ ກຸເລາະກຸເລຍຫຼາຍຄົນແທ້ອັນນີ້. ແມ່ນຫຍັງພາກັນກິນຫຍັງ? ແມ່ນຫຍັງພາກັນກິນຫຍັງ ກຸເລາະກຸເລຍອັນນີ້? ເອົາ ສະບາຍດີດູ. ສະບາຍດີ. ສະບາຍດີ. ຂຶ້ນມາໜ້ອຍ ໂທຫຍັງ? ໂທລະ ທຸ ຍັງຈຳໄດ້ຢູ່. ອີຫຼ້າເດ້ ສະບາຍດີແດ່ລູກ. ພາກັນກິນຫຍັງອັນນີ້? ບໍ່ ຮະ? ວ້າ ແຊບບໍ່? ຮະ? ແຊບບໍ່? ອູ້ ຊ່າງກິນແທ້. ກິນຫຍັງມັນອັນນີ້? ແຊບແລ້ວນະ. ບໍ່? ມັນບໍ່ຍຶງທ້ອງບໍ່? ບໍ່ຍຶງທ້ອງບໍ່? ປ້າ ຢ່າກິນພຽງຫຼາຍ. ກິນບັກງິ້ວຕາງ ຕາງຫຍັງ? ກິນເຂົ້າແລ້ວບໍ່ໄວ? ກິນແລ້ວ. ກິນກັບຫຍັງມື້ນີ້? ກິນຕຳເຂົ້າປຸ້ນ. ຮະ? ກິນຕຳເຂົ້າປຸ້ນ. ໃຜເອົາຕຳເຂົ້າປຸ້ນມາ? ແມ່. ກິນຕຳເຂົ້າປຸ້ນແຕ່ເຊົ້າແທ້. ແມ່ຕູ້ເດ້ຊະ? ຮະ? ເຮັດໃຜ? ຮະ? ນ້ຳຝົນ ເຮັດອັນນັ້ນ ເປັນປາ. ບໍ່ໄດ້ໄປແຍ່ໄຂ່ມົດບໍ່ມື້ນີ້? ໄປ ໄດ້ຫຼາຍບໍ່? ໄດ້ບໍ່ຫຼາຍ ໄດ້ສາມກະເຕາະ. ໄດ້ສາມກະເຕາະ. ໂອ້ ກະເຕາະຊ່ຳໃດອັນນີ້? ກະເຕາະອັນນີ້ບໍ່? ນີ້ກະເຕາະອັນນີ້ຢູ່ເທິງ. ໂອ້ ອັນນີ້ ສາມກະເຕາະວ່າຊັ້ນ ລະວ່າກະເຕາະອັນນັ້ນນະ. ກະເຕາະນີ້ແຫຼະ. ກິນເຂົ້າກັບຕຳເຂົ້າປຸ້ນ. ໂດຍ. ເຂົ້າປຸ້ນມາໃສນະ? ໂອ້ຍ ເຂົ້າປຸ້ນຊື້ມາ. ລາວນີ້ກິນເຂົ້າປຸ້ນກັບເຂົ້າ. ກິນຕຳເຂົ້າປຸ້ນກັບເຂົ້າ. ໄປທາງອື່ນ. ຕຳບັກຫຸ່ງໃສ່ກັບເຂົ້າປຸ້ນ. ໂອ້ ໃຜຕຳ? ຊື້ຕຳມາເລີຍບໍ່? ບໍ່ ຊື້ເຂົ້າປຸ້ນແລ້ວ ມາຕຳເອງ. ມາຕຳເອງ. ອໍ ຂາຍໄຂ່ມົດແດງ ມາຊື້ເຂົ້າປຸ້ນມາຕຳກິນກັບເຂົ້າ. ຄືບໍ່ກ້ອຍໄຂ່ມົດແດງຫັ້ນ. ແມ່ຕູ້ລະ ເອົາ ບ້ານນີ້ໄປພຸ້ນ. ແມ່ຕູ້ແຮງບໍ່ກິນ. ໄປໃສ? ໃຜໄປໃສມື້ວານນີ້? ອີພົນ ລາວວ່າລູກໄປອັນນັ້ນ ລັດເອົາອັນນັ້ນ. ໂອ້ ໄປທ່ຽວເດີວານນີ້ເດີ. ທ່ຽວ ບໍ່ໄດ້ຢູ່ເດີ. ທ່ຽວບໍ່ຈັກຄືຫຍັງ ແມ່ນເຂົາໄປແຍ່ໄຂ່ມົດ. ທ່ຽວບໍ່ຈັກອີຫຍັງ. ຕອນແລກ ອ້າວ ກໍລູກບອກເພິ່ນເດ້ວ່າລູກຊິໄປອັນນັ້ນເດ້. ແລ້ວບັດນີ້ບໍ່ໄດ້ໄປ. ອາໂກຍ ເບິ່ງແດ່ພີ່ນ້ອງ ໂອ້ຍ ຜູ້ເຖົ້ານັ່ງຢຽດແຂ້ງພຸ້ນລະ. ອາໂກຍ ທອງໃສນ້ອຍ ທຸລູກ ທຸລູກ ທຸງາມໆ ທຸກ່ອນ. ເຫັນວ່າທຸແລ້ວກໍທຸອີກແດ່. ແຂ້ງສັ່ນໆ ແພງບໍ່ໄວ? ແພງບໍ່? ແພງ. ໃຫ້ບໍ່? ໃຫ້ແມ່ບຸນເອົາເມືອ? ບໍ່. ເປັນຫຍັງ? ມີແຕ່ເຈົ້າສອງຄົນນີ້ຈຶ່ງໄດ້ກິນຂະໜົມຫຼາຍເນາະ. ອີຫຼ້າ ນະ ໄໝ ໄໝ ປະ ປະ ຂຶ້ນລົດປະ ຊື້ນົມໄປ ໄປ ປະ ໄປຊື້ນົມປະ ປະ ປະ ໃຊ້ລົດເດ້ ໃຊ້ ປະ ໄປບໍ່? ເອີ ໄປຊະ. ໃຊ້ລົດຢູ່ໃສ? ໃຊ້ລົດ ຊີ້ມືດູ ລົດຢູ່ໃສ? ໄປ ໄປ ໄປຊື້ນົມໄປ. ບໍ່ໄດ້ເຂົ້າໂຮງຮຽນບໍ່ວັນນີ້? ເຂົ້າ ເຂົ້າ ກະແຈໃຫ້ຜູ້ລະລູກບໍ່ຫະ? ເອົາໃຫ້ແຕ່ອັນນີ້ເດີ ປະຕູຂ້າງນອກ. ລະວັງເຫັດເຫ່ຍເດີລະເດີ. ຢ້ານສາຍອັນນັ້ນຂາດເດ້ຫະ ຂາດລະເຫ່ຍເລີຍເດ້ເຈົ້າ. ພາກັນກິນບັກງິ້ວອັນນີ້ ແຊບບໍ່? ຫຶ? ແຊບສ່ຳກັນບໍ່ກັບໝາກແຕງ? ກິນໝາກໄມ້ທຳມະຊາດ ລູກນົກລູກໜູ. ຕາຍ ພານ້ອງກິນໝາກງິ້ວ ໃນໝາກງິ້ວພຸ້ນນະ. ມາ ມາກິນນຳແດ່ ກິນແດ່ ມາ. ຂອບໃຈເດີ ຂອບໃຈເດີ. ເອົາສາເຈົ້າ ເອົາ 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 ເອົາໃຫ້ນີ້ ທຸດູ ທຸດູ ທຸກັນ. ຈັບມືນ້ອງເຮັດດູ ເອົາໄວ້ ທຸກັນລູກ ທຸ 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 ທຸກັນລູກ ທຸ ທຸກັນ ທຸກັນ ທຸ. ໂອ້ຍ ຫຼີຕ້ອງໃຊ້ ໄປແຍ່ໄຂ່ມົດແດງຕິ ໄດ້ອັນສາມກະເຕາະ ເພິ່ນເອີ້ນສາມກະເຕາະນີ້ເດ້ ສາມຈານ. ເຕາະເທົ່າໃດ? 20 ພັນ. ບໍ່ 40 ເຕາະ 40 ໂທ້ ກໍໄດ້ຫຼາຍເດ້ ໄດ້ສາມເຕາະກໍໄດ້ 60 ເດ້. ເຕາະ 20 ແລ້ວຈ້ະ ເຕາະ 20 ແລ້ວ ອັນນັ້ນ 60 ເຕາະ 10 ສາມເຕາະໄດ້ 40. ບໍ່ ອັນນີ້ຂາຍສາມເຕາະແສນ ເພາະວ່າ ອໍ ໄດ້ເທົ່າໃດບັດນີ້? ໄດ້ແສນໜຶ່ງ ໄດ້ແສນຊາວ. ໂອ້ ແນ່ ອັນໃດ ໄດ້ມື້ນິດມື້ໜ້ອຍ ອັນນັ້ນແນ່ ໄດ້ດອກກະຈຽວໜ້ອຍໜຶ່ງ ດອກກະຈຽວອອກແລ້ວ ດອກກະຈຽວກະ ກະ ອ້າວ ກະແບບນັ້ນ ຖືກແດດຖືກຫຍັງແດ່ ກະຊຸ່ມໆເຊົາໆຫັ້ນແຫຼະ ມັນຝົນບໍ່ຕົກເນາະ. ໂດຍ. ບັດໄດ້ເງິນລະພັດຊື້ເຂົ້າປຸ້ນມາຕຳ ມັນໄດ້ຊິມີແຮງ. ບໍ່ ຊື້ມາກິນ ມາກິນຕຳ ຕຳດິນ. ກິນເຂົ້າກັບຫຍັງໃສ່ໜູນ້ອຍນີ້? ປາ. ປາມາໃສ່ ກະລູກຊື້ຫັ້ນແຫຼະ ປີ້ງ. ທອງໃສໄດ້ໄປໃສ? ເພິ່ນຄຸມເຕົາ ເຕົາປິດ ປິດມື້ນີ້. ໂດຍ ເພິ່ນປິດມື້ນີ້. ໂອ້ໂຫ ແຊບ ພຸ້ນນະ ເປັນຕາຈັກຕີແຊບ. ໂອ້ຍ ບໍ່ໃຫ້ກິນຂະໜົມດອກ ຄົນແບບນີ້. ໄປ ໄປນັ່ງຫຼິ້ນຢູ່ພຸ້ນ. ຮ້ອນ ໃບໄມ້ຫຼົ່ນເບິດເດີ ບັດນີ້ ຕ່າງເດີ ບັດນີ້. ນອນເຮືອນໃໝ່ກໍບໍ່ໃຫ້ໂຊກໃຫ້ລາບແທ້. ບິດຊີລີ. ດິນຮ້ອນແລ້ວແຮງຍາກແລ້ວ. ໂດຍ ຈັກຊິເຮັດອີ່ຫຍັງ ດິນຮ້ອນນະ. ໃຊ່ ແມ່ວ່າໃຫ້ຕັດກໍສັງໄຟອອກວ່າ ຕັດອອກໂລດ. ວ່າໃຫ້ຕ້ອງໃສ່ ໃຫ້ບອກເພິ່ນຕັດວ່າເພິ່ນອັນນັ້ນເຕົາ ໃຫ້ປິດເຕົາແລ້ວເພິ່ນຊິໄດ້ ຕັດອອກໂລດພຸ້ນ. ໄກ່ມາແຕ່ໃສຂັງໄວ້? ບໍ່ໄດ້ຂັງ ບໍ່ແມ່ນໄກ່ ໄກ່ເຮືອນປະຕູ ມັນເຂົ້າມາ ເວລາເປີດປະຕູມັນເຂົ້າມາ. ອັນນີ້ ຕົວນີ້ ໂດຍ ໃຊ່ ໂຕທີ່ວ່າບ່າວຄຳຊື້ໃຫ້ ຫັ້ນເດ້. ປ່ອຍແລ້ວ ມັນບໍ່ເຂົ້າໄປສະຜັກເທິງຫົວບໍ່? ບໍ່. ໄກ່ນີ້ມັນເຂົ້າຊື່ໆ ລູກມັນບໍ່ໄດ້ຂັງມັນດອກນະ. ຄິດວ່າຊິໄປເຮືອນປະຕູໂຈຍ ພໍດີປ່ຽນເບຣກລົດມັນສວຍ ແລ້ວກໍເລີຍບໍ່ໄດ້ໄປ. ເບຣກລົດເບິດ ກໍເລີຍແວ່ປ່ຽນເບຣກລົດ ໂອ້ຍ ສວຍແລ້ວບໍ່ໄດ້ໄປ ແວ່ຫາແມ່ຕູ້ເຖົ້າລາວຕົກເຮືອນ. ແມ່ຕູ້ເຖົ້າໃສ? ແມ່ຕູ້ຫຍັງ? ແມ່ຕູ້ບ້ານໜອງໄຊນະ. ຕົກເຮືອນຍ່າງບໍ່ໄດ້ ຕາອີ່ຕົນລາວ ຜູ້ດຽວເນາະ. ຕົກຄັນໄດເຂົາ ໄປເຮືອນເຂົາ. ໂອ້ ລົງບໍ່ຕົກຄັນໄດຜູ້ເຖົ້າ ລະວັງຫັ້ນແມ່ຕູ້. ແມ່ນ ຂຶ້ນນອນເຮືອນສູງ. ເຫັນວ່າໃນບ້ານໂຮງສີຫັ້ນກໍເພິ່ນລົ້ມນະຫັ້ນ. ຫາ ເພິ່ນລົ້ມຫັ້ນ ແລ້ວກໍເປັນເທົ່າດຽວນີ້ເລີຍ ກໍລຸກບໍ່ໄດ້ ມີແຕ່ໃສ່ແພມເພີດແພມເພີດ. ເມື່ອຄືນນີ້ຄົນໃນບ້ານນີ້ກໍໄປນອນພຸ້ນ ລູກໄດ້ໄປເບິ່ງແຕ່ຕອນອັນນັ້ນ ຕອນກາງເວັນ ກາງຄືນບໍ່ໄດ້ໄປນອນ. ອັນນັ້ນກໍບ້ານເຂົາພາກັນເບິ່ງແລ້ວ ກາງຄືນເພິ່ນເອົາຂຶ້ນໄປໄວ້ອັນຫ້ອງການ ຫຼື ສຳນັກອັນນີ້. ໂອ້ ນອນຢູ່ຫັ້ນ ແລ້ວກະໄທບ້ານກາງຄືນ ແລ້ວກະພາກັນໄປນອນເປັນເພື່ອນລາວ. ໂດຍ. ແຕ່ອີ່ຕົນລາວຢູ່ ເບິ່ງ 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 ຫຍັງເນາະ ຄືອັນນັ້ນແທ້ ສາທຸ ໂອ້ ລົດກໍຂຶ້ນເທິງເຮືອນ ຄືບໍ່ຫາແນວຮອງຂາຄ້ຳມັນ ມັນນັ້ນເດ້ ມັນເປີດເດ້. ໂອ້ ແມ່ຕູ້ຍັງບໍ່ລົງນອນລຸ່ມຢູ່ຕິ? ເພິ່ນວ່າຮ້ອນ. ລາວກໍນອນເທິງເຮືອນ ລາວກໍຂີ້ຮອດ ເພິ່ນໄປນອນນຳອັນນັ້ນແນ່ ຄົນໃນບ້ານນີ້ເພິ່ນບໍ່ສະບາຍເຈັບທ້ອງ ຖ່າຍຊີ້ນັ້ນແຫຼະ ຄົນເຖົ້າ. ເພິ່ນກໍເລີຍໄປ ເບິ່ງກັນ. ໂດຍ ເພິ່ນກໍໄປນອນຢູ່ພຸ້ນຄືນໜຶ່ງ ສອງຄືນ ກໍໄດ້ໄປຢ້ຽມຢາມກັນ ຜູ້ເຖົ້າບ້ານດຽວກັນເນາະ. ໂດຍ. ພີ່ ຫຍັບມາທາງພີ້. ລູກກໍໄປຢູ່. ໂອ້ຍ ໄກຢູ່ບ້ານແມ່ກໍບໍ່ຄ່ອຍໄປນັ້ນກັນປານໃດເດ້. ນີ້ກໍ ເພິ່ນກໍໄປສະເພາະທີ່ວ່າຜູ້ໃດບໍ່ມາຮອດຫັ້ນແຫຼະ. ໂອ້ ແບບຜູ້ໃດເຄີຍມາຫາເຮົາແລ້ວກໍໄປ. ແມ່ນ. ໂອ້ ຜູ້ໃດບໍ່ເຄີຍເບິ່ງກໍບໍ່ໄປ. ໂດຍ. ບັດນີ້ເຫັນວ່າເບິ່ງກໍຖ້າວ່າເວລາເພິ່ນເປັນຫັ້ນເປັນນີ້ ເຮົາກໍໄປເບິ່ງເພິ່ນ ເພິ່ນກໍມາເບິ່ງເຮົາ. ເພິ່ນກໍເບິ່ງຄືກັນ. ຖ້າຜູ້ໃດໄປເບິ່ງແລ້ວເພິ່ນກໍເບິ່ງກັນ ຍາມເຈັບເປັນເອັນອຸ່ນ. ໂດຍ. ເອົາ ເດັກນ້ອຍເຊວໆແທ້ ນ້ອຍຢອກກັນຢູ່ນອກ. ຫຳ ບອກນ້ອງງຽບໆ ເບົາໆ ນີ້ ເບົາໆ ນີ້ວ່າຊັ້ນ. ເອົາ ແມ່ຊື້ຊີ້ນແຫ້ງກັບໝາກກ້ຽງ ພໍທີລາວວ່າຊື້ມາຝາກ. ໂດຍ. ໄວ້ປ້ອນລູກນ້ອຍເຈົ້າແຫຼະ ມັນກິນມັນແຮງນ້ອຍ ເອົາໃຫ້ໄປກິນແນວບໍ່ມີວິຕາມິນຫຼາຍ ແຮງນ້ອຍກວ່າເກົ່າແລ້ວລາວວ່າ. ລາວວ່າຊື້ຊີ້ນແຫ້ງໄປຝາກເອັນໜູນ້ອຍແດ່ລາວວ່າ ຄັນຜ່ານໄປທາງນັ້ນລາວກໍບໍ່ກ້ຽງ ຊື້ມາຝາກທາງພໍ່ທີເພິ່ນ. ເປັນຈັ່ງໃດ? ຄືເອົາເລີຍ ຫາໄຂ່ມົດແດງຂາຍ ໄປທຸກມື້ ຈັກຊິຫາໃສນະ ໄຂ່ມົດແດງ ຈັກມັນຊິມາແຕ່ໃສ. ໄປນີ້ແຫຼະ. ໄກບໍ່ໄປ? ມີ ພໍມີຢູ່ດອກ ໄປແບບນັ້ນ ກໍບໍ່ໄດ້ໄກ ແຖວແຄມນາຫັ້ນນະ ເລາະໆ ແຄມຫ້ວຍແຄມຫຍັງ. ສ່ວນຫຼາຍໄຂ່ມົດແດງນີ້ມັນມັກຢູ່ຕາມແຄມຫ້ວຍ ມັນຊິຕື່ນ. ໂດຍ ເພາະວ່າມັນໄດ້ກິນນ້ຳ. ໄປເລາະໂຄກແດ່ ມັນເລາະໂຄກກໍມັນບໍ່ໄດ້ ເພາະວ່າມັນຍັງເປັນໄຂ້ລີບ ມັນບໍ່ໄດ້ກິນນ້ຳກິນຫຍັງ. ຝົນບໍ່ຕົກເດ້. ແມ່ນ ກໍເລີຍໄປກໍມາໄວແດ່ ບັດທອງໄຊບັດພາວຢາກອັນນີ້ເຕົ່າ ແລ້ວໄປອາໄສໄປກັບທອງໄຊ. ອອກໄປແຕ່ເຊົ້າ ຄັນຝົນຕົກກໍສູ້ໄຂ່ມົດແດງເນາະ. ໂດຍ. ນີ້ຝົນກໍບໍ່ຕົກ ມັນກໍບໍ່ໄດ້. ເວະມາຢ້ຽມເບິ່ງເຈົ້າວ່າເປັນຈັ່ງໃດວະ. ວ່າຊິໄປອັນນັ້ນຢູ່ລະ ມື້ວານນີ້ຫັ້ນ ວ່າຊິໄປຮັບເອົາອັນນັ້ນຫຼານທອງໄຊ ໄປຢູ່ພຸ້ນ ກໍເລີຍວ່າທາງເພິ່ນມາຖາມວ່າມີເງິນບໍ່ ວ່າກໍເລີຍບໍ່ມີເງິນ ຢາກໃຫ້ອອກຄ່ານ້ຳມັນໃຫ້ເພິ່ນນະ. ລູກບໍ່ມີເລື່ອງເງິນ 40 ພັນ ກໍຄືລູກວ່າຊິແມ່ນວ່າມີເງິນ 40 ພັນ. ເພິ່ນມາແຕ່ໃສ? ເພິ່ນມາແຕ່ໄທ ແລ້ວເພິ່ນມາສົ່ງ ມາຮອດອັນນີ້ສະຫວັນ ແລ້ວຢາກໃຫ້ໄປເອົາຫຼານຫັ້ນ ເອົາມາພີ້ກ່ອນ ແລ້ວຢາກໃຫ້ທາງແມ່ຍ່າຫັ້ນມາເອົາຢູ່ພີ້ນີ້ນະ. ໂອ້ ໃຫ້ເຈົ້ານະໄປຮັບເອົາຫຼານຢູ່ສະຫວັນ ເພິ່ນຊິກັບຄືນ. ໂດຍ. ໂອ້ ມາສົ່ງລູກກໍບໍ່ມາເຮືອນບໍ່? ບໍ່ ເພິ່ນບໍ່ໄດ້ມາຮອດເຮືອນ ໄປຮອດຫັ້ນ ກໍເລີຍ ລູກເພິ່ນນະໃຫຍ່ຈັກປີ? ລຸ້ນນ້ອງນີ້ ນ້ອງອີໜູຫິນນີ້ອີກ. ກຳລັງຊິເປັນຍ່າງ. ລາວໄດ້ຜົວຄົນລາວຄືກັນບໍ່? ແມ່ນ ເພື່ອໄປເຮັດງານ ແລ້ວບັດນີ້ເຮັດ ມີລູກຢູ່ນຳ ແລ້ວມັນເຮັດວຽກບໍ່ໄດ້. ກໍເລີຍວ່າເອົາມາສົ່ງ ແຕ່ຢາກໃຫ້ແມ່ຫັ້ນລ້ຽງ. ບັດນີ້ໄດ້ໃຫ້ເຈົ້າລົງໄປລັດເອົາແຕ່ລູກມື້ວານນີ້ ໂດຍ ແລະໃຫ້ເຈົ້າເອົາມານີ້. ໂດຍ ແລະແມ່ຍ່າຊິມາເອົາຢູ່ນີ້. ໂດຍ. ອໍ ບັດນີ້ແລ້ວເຈົ້ານະບໍ່ໄດ້ໄປ? ບໍ່ໄດ້ໄປ ບໍ່ມີເງິນໃຫ້ເພິ່ນ ກໍເລີຍ ໂທ ເພິ່ນບໍ່ຈ້າງໃຫ້ບໍ່ສາ ມາແຕ່ໄທ? ກະເພິ່ນວ່າໃຫ້ເອົາເງິນຢູ່ນຳລູກກ່ອນ ໄປຮອດພຸ້ນແລ້ວເພິ່ນຊິເອົາໃຫ້. ລູກບໍ່ມີເງິນ? ລູກເພິ່ນບໍ່ມີເງິນ. ອໍ ລູກກໍເລີຍວ່າໂທໄປຫາທາງແມ່ຍ່າຫັ້ນວ່າ ເຮົາບໍ່ມີເງິນແມ່ເອີຍວ່າ. ຄັນນັ້ນກະມີແຕ່ວ່າໃຫ້ເຈົ້າຫັ້ນແລ່ນມາຮັບເອົາ ລູກວ່າຈັ່ງຊີ້. ລົງໄປເອົາໂລດແຫຼະເນາະ. ລົງໄປເອົາຢູ່ສະຫວັນດີກວ່າ ມັນກະ ເຈົ້າກະບໍ່ໄດ້ກັບໄປໄກປານໃດ ເພາະວ່າເຮົາຢູ່ສະຫວັນກະເມືອເຊ ມັນກະໄຄແນ່ ນີ້ຈັ່ງມາບ້ານລູກອີກກະຍັງພໍແຮງອີກນະ. ແມ່ນ. ອັນນີ້ກໍເລີຍວ່າ ເພິ່ນວ່າ ເອີ ຊັ້ນຂ້ອຍຊິໄປເອງ. ບັດນີ້ແລ້ວແມ່ຍ່າລົງໄປເອົາເລີຍບັດນີ້. ໂດຍ ກໍເລີຍວ່າໄປຈັບກະຕ່າຍໄປຫາສູ່ໄຂ່ມົດແດງຕໍ່. ແລ້ວເພິ່ນກັບແມ່ໄປເອົາ ແລ້ວເພິ່ນກໍກັບໄທອີກ. ໂດຍ ເພິ່ນກໍກັບເລີຍ. ປາດໂທ້ ໄດ້ບໍ່ປີໜຶ່ງລູກເພິ່ນນະ? ກະປີລະ ປີ 1 ເດືອນປະມານນີ້ແຫຼະ. ມັນແຊກເຂົ້າກ້ອງເນາະ. ເພິ່ນກໍເລີຍມາສົ່ງລູກກັບມາສົ່ງຢູ່ເຄິ່ງທາງ. ໂດຍ. ເພິ່ນກໍແບບ ເພິ່ນເມົາລົດມາຈາກພຸ້ນແຫຼະ ເພິ່ນກໍຊິບໍ່ໄດ້ອັນນັ້ນນະ ແບບວ່າເພິ່ນເມົາເອົາມາແລ້ວເພິ່ນໄປກັບແບບຊີ້ນະ. ເມົາລົດມາແຕ່ຈາກກຸງເທບຫັ້ນ ໃຫ້ຖ້າຢູ່ອັນນັ້ນດ່ານມຸກນີ້. ແລ້ວເພິ່ນກໍຊິຂີ່ລົດທົວມາສົ່ງລູກເພິ່ນ ແລ້ວເພິ່ນກໍຊິກັບໄປ ເພາະວ່າລົດຕູ້ຫັ້ນຖ້າຢູ່ຫັ້ນ. ເພິ່ນເຮັດວຽກຫຍັງຢູ່ໄທ? ພິມເສື້ອຜ້າ. ເຮັດງານໂຮງງານ. ຢູ່ນຳກັນທັງຜົວທັງເມຍບໍ່? ໂດຍ. ອໍ ເອົາລູກມາມ້ຽນແລ້ວ ເອົາລູກໄປນຳແລ້ວເຮັດວຽກບໍ່ໄດ້ເດັກນ້ອຍນະ. ເພິ່ນກໍໄດ້ຢູ່ໄທພຸ້ນ ລູກເພິ່ນ. ດຽວມາໃຫ້ແມ່ລ້ຽງບັດນີ້. ໂດຍ. ໃຫ້ແມ່ລ້ຽງ ເອົາ ລ້ຽງໄປ ລ້ຽງລູກລ້ຽງຫຼານ ລ້ຽງຫຼານໃຫຍ່ ລ້ຽງລູກໃຫຍ່ແລ້ວລ້ຽງຫຼານຕໍ່. ໂດຍ. ລາວລ້ຽງຫຼານຈັກຄົນບັດນີ້ ລວມທັງຜູ້ນີ້ມາເລີຍ? ໃຊ່ ອີກຜູ້ໜຶ່ງກໍໃຫຍ່ແລ້ວ ຊ່ຳອີໄວແລ້ວ. ໄດ້ຍັງແຕ່ຜູ້ນີ້ແຫຼະ ຍັງນ້ອຍ. ເອົາຜູ້ນີ້ມາກໍຜູ້ນີ້ເອົາຊ່ອຍເນາະ. ໂດຍ. ລາວຢູ່ສອງຄົນສາມຄົນບໍ່ບັດນີ້? ແມ່ນ. ສົງໄສເຜົາຖ່ານ ຖ່ານກໍບັດຍາມນີ້ມັນບັດຢາກລົງລາຄາໄດ໋ຍາມນີ້ເນາະ. ແມ່ນ 23 ສອບໜຶ່ງ 23. ໂອ້ ກໍຍັງໄຄຕົວຄາວແມ່ເຜົາແຕ່ກີ້ ແຕ່ອັນໂຊກໄຊທັນໄດ້ເກີດພຸ້ນ ກໍແຕ່ຜູ້ນີ້ຍັງນ້ອຍ ຂາຍສອບ 13 ພັນ. ແມ່ນ ເຄີຍ ບາງທີສອງກໍສອບ 25 ສອບກໍສອບປູນຫັ້ນ ເພິ່ນໃສ່ແຕ່ກ່ອນຫັ້ນ ສອບ 11 ສອບ 10. ແມ່ກໍເຄີຍຂາຍ ອັນນີ້ແຫຼະມັນເປັນລາຄາສອບນ້ອຍໆ ນີ້ຍັງໄດ້ຮອດ 20 ປາຍ. ໂດຍ. ໄມ້ເຮົາກໍບໍ່ໄດ້ຊື້ຢູ່ນາ ພໍເຮັດເຮັດໄປ ດີກວ່າບໍ່ເຮັດຢູ່ຊື່ໆ ບໍ່ມີເງິນຊື້. ໂດຍ. ເຮັດໄປໂລດ. ປະຕູນີ້ກາງຄືນລັອກກະແຈບໍ່? ລັອກ ຈັກໂຊ ຈັກເອົາທອງໄຊໄວ້ໃສ. ລັອກກາງຄືນແລ້ວມັນຍັງຈັ່ງບໍ່ເຫ່ຍບໍ່ຫາຍ. ໂດຍ. ຊື້ໂຊມາກັບລູກກຸນແຈ 70 ພັນ ຊື້ແບບເປັນໂຊໃຫຍ່ໆເລີຍ. ກາງເວັນນະບໍ່ໄດ້ໃຊ້ເນາະ. ໂດຍ ກາງເວັນບໍ່ໄດ້ໃຊ້ ໃຊ້ແຕ່ກາງຄືນເອົາ. ກາງຄືນໄດ້ໃຊ້ ດີແລ້ວເພິ່ນເຮັດໄວ້ໃຫ້ໄດ້ຮັກສາເອົາບັດນີ້. ໃຄກໍເຮັດໃຫ້ແລ້ວບັດອະເລອະນາດຢູ່. ໂດຍ. ມັນຝັງໃສ່ບໍ່ລະ ຫົວວ່າມັນບໍ່ເຖິງນະ ຫຼືວ່າແນວໃດ? ຍັງໜ້ອຍໜຶ່ງ ເພິ່ນຍັງບໍ່ໄດ້ຝັງ. ຕ້ອງຫາຫຼັກອັນນັ້ນມາຝັງໃສ່ ເພາະວ່າຊັ້ນມັນກໍມັນຍັງກໍລົມໂມມາລົມຄືເກົ່າ. ໂດຍ. ກາງຄືນ ຫົວຄັກແທ້ເດ້ ເຮືອນເດີ່ນກວ້າງ ມີແຕ່ ເອົາບາດນີ້ ໄດ້ເຜົາຖ່ານ ກໍໄດ້ຖ່ານ ໃຄດອກເຜົາແລ້ວກໍມີຄົນຊື້ໂລດແມ່ນບໍ່? ກໍເຮົາເອົາໄປກໍມີນະຄົນຊື້. ແບບເຂົາເອົາເບິດເລີຍ. ເຂົາເອົາເບິດແຫຼະ. ເພິ່ນບໍ່ໄດ້ຕິດອກ ຖ້າວ່າຖ່ານເຈົ້າງາມເພິ່ນກໍໃຫ້ລາຄາ 23 ຖ້າວ່າຖ່ານບໍ່ງາມກໍ 21 20 ແບບວ່າຊີ້. ພະຍາຍາມຖ່ານກໍໃຫ້ແຕ່ຖ່ານ ຢ່າໄປໃສ່ໄມ້ນຳ. ໂດຍ. ແມ່ດັງນະຢາກໄໝ້ຫຼາຍຢູ່ ທອງໃສໃສ່. ຖ້າວ່າທອງໃສເກັບຄົນດຽວ ກຸ້ມວ່າທອງໃສ. ຖ້າທອງໃສເກັບຄົນດຽວນີ້ເພິ່ນຊິໃສ່ໝົດອີ່ຫຍັງ. ເພາະວ່າຄັນແບບຊັ້ນແຫຼະ ລູກຄ້າເຂົາຊິຢາກຫິເຮົາ. ໂດຍ. ແລ້ວບັດໜ້າ ໂອ້ຍ ຖ່ານເຈົ້າມີແຕ່ສົ້ນໄມ້ ເທື່ອເຂົາໄປຍ່າງໄກ່ເດ້. ໂດຍ. ມັນຄວັນເພື່ອມັນຊິໄໝ້ເບິດ. ບັດນີ້ສົມມຸດສົ້ນ ເຮົາກໍໃສ່ສອບຕ່າງຫາກ ແມ່ເຄີຍເຮັດແຕ່ກີ້ ເຄາະເອົາແຕ່ ໂດຍ ແຕ່ຖ່ານມັນ ໄມ້ເຮົາກໍແຍກອອກ ຖ່ານ ເຂົາຊື້ແລ້ວເຂົາຈົ່ມເດ້ ໂອ້ຍ ວ່າ ຖ່ານໃຜນີ້ນີ້ວ່າ. ກໍໄດ້ເຮົາຊື້ກໍເຮົາກໍຢາກໄດ້ຕົວດີໆຄືກັນຫັ້ນແຫຼະ. ແມ່ນ ເພາະວ່າຢາກໄດ້ແລ້ວແບບ ສົ້ນໄມ້ກໍແຍກໄວ້. ລູກບອກວ່າ ສົ້ນມັນແຫຼະເອົາໄວ້ມາດັງເອງ ບອກເພິ່ນ ເພິ່ນເຮັດຈົນເບິດ. ເຂົາເອີ້ນມັນບໍ່ຄັກ ເວລາເຂົາໄປໃຊ້ໄປດັງແລ້ວ ເຂົາກໍວ່າ ໂອ້ ຖ່ານຫຍັງມີແຕ່ໄມ້. ໂດຍ. ນີ້ຊື້ເນາະ 50 ພັນໄດ້ນີ້ ເຕາະ 50 ພັນ ຈອງໄວ້ໃຫ້ຜູ້ມັນນ້ອຍກິນ ຜູ້ໃຫຍ່ພໍ່ແມ່ກິນຈ້ຳໝາກພິກພໍ. ຈະໄດ້ມາວ່າ ອີ່ຫຼ້າກິນເຂົ້າກັບຫຍັງ ລູກບໍ່ໄດ້ກິນຜູ້ຊ່າງ ຜູ້ທີ່ລາວວ່າເປັນຫ່ວງອີ່ໜູນ້ອຍຫັ້ນ ລາວວ່າ ຊື້ຊີ້ນໄປນີ້ເດີບຸນເອີຍ. ມື້ວານນີ້ລູກກໍຊື້ອັນນັ້ນ ຊີ້ນໝູມາກ້ອຍ ແລ້ວກໍລູກຊື້ຕຳ ຊື້ໝາກຫຸ່ງ ແລ້ວກໍຊື້ເຂົ້າປຸ້ນມາຕຳໃສ່ນຳກັນ ແລ້ວກໍໃຜກໍບໍ່ກິນ ກໍລາບໝູຫັ້ນ ບໍ່ກິນຕຳໝາກຫຸ່ງ. ປານນັ້ນແລ້ວມາຈົ່ມວ່າກິນເຂົ້າກັບຕຳເຂົ້າປຸ້ນ ລາບໝູກໍມີ. ເດັກນ້ອຍນະເຂົາມັກກິນ ແຕ່ຜູ້ໃຫຍ່ຜູ້ເຖົ້ານະຊິບໍ່ມັກພວກຕຳ. ໂດຍ. ເດັກນ້ອຍນະເຂົາຊິມັກກິນສົ້ມກິນແຈ່ວເດ້. ແມ່ນ. ຜູ້ເຖົ້ານີ້ເຂົາຊິບໍ່ຄ່ອຍມັກປານໃດ. ແຕ່ກໍຊື້ຂະໜົມຫັ້ນແດ່ ສາມຖົງ 20 ແລ້ວກໍທາງແມ່ຕູ້ກໍເຊື່ອງໄວ້ໃຫ້ຫຼານຄົນລະອັນຄົນລະອັນແຫຼະ. ຂອງໃຜເບິດກ່ອນແຫຼະພໍ່. ຂອງໃຜໝົດລະຢ່າ ບັດນີ້ບັດຫຼານບັດເຫັນຫ້ອຍໄວ້ຫັ້ນ ກິນເບິດ. ໜູເຫັນຫັ້ນ ຊີ້ຢູ່ຫີ້ຫີ້ຢູ່ຫັ້ນ. ໂອ້ ວ່າຂ້ອຍເອົາໄວ້ໃສກໍບໍ່ໄດ້ວ່າ ເຈົ້ານີ້ ຢາກໃຫ້ເອົາໄປມາ ເຈົ້າຂອງຈົນບໍ່ໄດ້ກິນ ໃຫ້ຫຼານໝົດ. ເວລາເກົ່າແຫຼະ ຈັ່ງໃດກໍລູກຫຼານລ້ຽງເຂົາໃຫຍ່ເດ້ ໄດ້ຢູ່ດອກ ຍັງຜູ້ດຽວໜຶ່ງ ອັນນັ້ນກໍສ່ຳເຂົາໃຫຍ່ສ່ຳນັ້ນ ແລ້ວກໍເບົາບາງໄປຢູ່. ໂດຍ ພໍໄດ້ເຂົ້າໜ້ອຍໜຶ່ງ ເຂົ້າໜຶ່ງນ້ຳຕອນເຊົ້າ ວ່າແມ່ລູກອອກໄປແຕ່ເຊົ້າ ເພິ່ນກໍເຜົາເບິດເຂົ້າ. ເຈົ້າຄ້າງໄປແລ້ວເຈົ້າໄປ? ໂດຍ ຄ້າງໄວ້ໄປ ຖ້າວ່າໄປແດດມັນຊິບໍ່ໄດ້ ມົດແດງ ເພາະມັນລຸມ ແມ່ມັນແຕກ. ແມ່ນ ໄປແຕ່ເຊົ້າ ບັດແມ່ມັນ ສົງໄສທັນຢູ່ບໍ່ລະ ໄປນຳເມຍນະ? ໄປ ເພິ່ນກໍທັນ ເພິ່ນເອົາ ບໍ່ໄດ້ ມັນບໍ່ຫຼັບຕາຍ່າງເລີຍບໍ່? ບາງທີນະ ເພິ່ນຊິຂຶ້ນລຸກຈາກບ່ອນນອນ ລຸກຈັບມາຊິ ຊິ ເອົາຫົວໄປທາງຫວາ. ເຮີ້ຍ ຢາກໄປຫຍັງແຕ່ເຊົ້າ ເຮີ້ຍ ບໍ່ທັນມົດແດງ. ເມຍໄປຜູ້ດຽວກໍຢ້ານແນ່ເນາະ ໂດຍ ມົວແຕ່ແຫງນແຍ່ມົດແດງ ໂຈນມາເຮັດຈັ່ງໃດ? ແມ່ບໍ່ໄປເດ້ຜູ້ດຽວນີ້. ພາເລາະໂຄກ ວ່າໄປ ໄປຫາເລາະໂຄກເບິ່ງວ່າບ່ອນດອກກະຈຽວມັນເຄີຍອອກຫັ້ນ ຢ້ານວ່າມີ ອອກໄປກໍໄດ້ ແຕ່ວ່າມັນແບບອອກແດງໆ ຫຍັງແດ່ ກົວງົວກັດ ມັນຫ່ຽວ ຝົນບໍ່ຕົກ ຖ້າວ່າຖ້າຝົນຕົກຫັ້ນ ໂອ້ຍ. ດອກກະຈຽວຂາວບໍ່ ຄືດອກກະຈຽວແດງ? ດອກກະຈຽວຂາວ. ຊີ້ແຫຼະພີ່ນ້ອງເອີຍ ຊີວິດຂອງຄົນ ຫາກິນຍາກກັບຢູ່ກິນ ຜູ້ກິນແມ່ນປາກ ຜູ້ຢາກແມ່ນທ້ອງ ເພິ່ນວ່າ ຜູ້ຫາບັດ ໂອ້ຍ ຈັກຊິຫາ ຢ້ານແຕ່ບໍ່ໄດ້ກິນ. ແມ່ນ ເພື່ອຊິຫາມາໄດ້ແຕ່ລະຄາບ ກິນມື້ເຊົ້າ ບັດຍັງມື້ສວຍ ກິນມື້ສວຍ ບັດຍັງມື້ແລງ ນອນມື້ແລງ ບັດຄິດມື້ເຊົ້າຊິໄປຫາຫຍັງເດ້ ຜູ້ວ່າ ບໍ່ຄືຜູ້ເພິ່ນລວຍເດ້ເນາະ ໂດຍ ຕື່ນມາແລ້ວຢາກຫຍັງກໍໄດ້ກິນ ຊື້ກິນ. ແມ່ນ ອັນນີ້ຊີວິດຂອງເຮົາມັນຕື່ນມາຕ້ອງດີ້ນລົນ ແຕ່ວ່າຄົນລວຍເພິ່ນກໍຫາໃຊ້ສະໝອງແບບເພິ່ນຕ່າງຫາກເດ້. ໂດຍ ເພິ່ນ ບໍ່ແມ່ນດອກວ່າເຂົາກໍໄດ້ໃຊ້ແຕ່ເງິນຫັ້ນແຫຼະ ເພິ່ນກໍຫາເຮັດວຽກເຮັດງານ ເພິ່ນກໍຫາແຫຼະ ເພື່ອເພິ່ນຊິລວຍ ເພິ່ນບັດ ໂດຍ ຫາຕ່າງກັນ ຄວາມຄິດມັນບໍ່ຄືກັນ. ຄົນເຮົາ ຄົນທຸກບັດຄິດຫາແນວໜຶ່ງ ຄົນລວຍບັດ ເພິ່ນລວຍມາແຕ່ພໍ່ແມ່ເພິ່ນພຸ້ນແຫຼະພາເຮັດ ໂດຍ ພາສ້າງ ຜູ້ລາງຄົນເພິ່ນເກັ່ງອີ່ຫຼີເດ້ ເພິ່ນຈັ່ງລວຍດ້ວຍຕົນເອງ ຊອກຄິດຊອກຫາ. ແຕ່ລະຄົນມັນກໍບໍ່ຄືກັນ ການເປັນຢູ່ແຕ່ລະມື້ເພື່ອຄວາມຢູ່ລອດຫາກິນ ບໍ່ແມ່ນວ່ານ້ອຍໆເນາະ. ໄປຊະພີ່ນ້ອງ ມື້ນີ້ແວະມາຊື້ອັນນີ້ມາໃຫ້ທາງນ້ອງນ້ຳຝົນ ເປັນຫ່ວງເປັນໃຍເດີ. ຂອບບຸນຂອບຄຸນຫຼາຍໆເດີ ທາງພໍ່ທີ ທີ່ຍັງຊື້ຊີ້ນຊື້ໝາກກ້ຽງມາໃຫ້ລູກ. ຂໍໃຫ້ພໍ່ທີມີສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ມີອາຍຸຂວັນໝັ້ນຍືນ ເດີນທາງໄປມາກໍຂໍໃຫ້ຕະຫຼອດປອດໄພເດີພໍ່ເດີ. ຂໍໃຫ້ຄອບຄົວພໍ່ຈົ່ງຢູ່ດີມີແຮງເບິດສູ່ຜູ້ສູ່ຄົນ ສາທຸ. ໂດຍເນາະ ສາທຸ. ເພິ່ນໃຫ້ແວະມາຢ້ຽມຢາມແດ່ວ່າຊັ້ນ ເຖິງຊິບໍ່ໄດ້ມາທຸກມື້ກໍຜ່ານໄປຜ່ານມາ ກະວານນີ້ກະວ່າຊິແວະຢູ່ ພໍດີມັນຄ່ຳກ່ອນ. ໂດຍ ມາຮອດພີ້ຈັກວ່າຮອດແຖວບ້ານເຈົ້າຢູ່ກະ 5 ໂມງເຄິ່ງ ຈັກອອກມາແຕ່ພຸ້ນ ແມ່ກະເມືອເລີຍ ຮອດບ້ານກະ 6 ໂມງກວ່າ ໆ. ໂດຍ ຮອດບ້ານກະໄດ້ມາແຕ່ພະລານ ມື້ນີ້ຂຶ້ນໄປບໍ່ທັນ ມື້ນີ້ເບກ ໃສ່ເບກລົດຊ້າແດ່ ກະເລີຍແວະມານີ້. ຈັ່ງໃດກໍສຳລັບຄລິບນີ້ກໍປະມານນີ້ແຫຼະພີ່ນ້ອງເນາະ. ໂດຍ ຂອບຄຸນຂອບໃຈທຸກຄົນ ໂດຍ ທີ່ເຂົ້າມາເບິ່ງມາຊົມ ແລະ ໃຫ້ກຳລັງໃຈເດີ. ຂອບຄຸນຂອບຄຸນທາງອ້າຍທີ ທີ່ຍັງບໍ່ຖິ້ມບໍ່ປະເນາະ. ຂອບຄຸນຂອບຄຸນຫຼາຍໆ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຫາເງິນຫາທອງກໍຂໍໃຫ້ລ່ຳລວຍຂຶ້ນກວ່າເກົ່າເນາະ ໃນໜ້າທີ່ການງານ. ສາທຸ. ໄປແລ້ວພີ່ນ້ອງ ສະບາຍດີ ສະບາຍດີ.